ອັນນີ້ມີແຕ່ໃຫ້ລຸງເຮີມລາວປຸງ ເພາະວ່າລາວເຮັດແຊບເດ້ ລາວເປັນເຊຟເດ້. ເອົາ ນີ້ພວກນີ້ ເອົາ ອັນນີ້ຊີ້ນຕົວນີ້ ຊື້ເບິດເກືອບ 2 ລ້ານເດ້ ຊື້ຊີ້ນປະມານລ້ານເຈັດ. ແນ່ນອນນີ້ແຫຼະຊີ້ນ. ຈິງໆ ອະ ຍັງມີຢູ່ ອັນບ່າວມີ ຍັງເຫຼືອນ້ຳກ້ອນ. ອ້າວ ພີ່ນ້ອງເອີຍເນາະ ສະບາຍດີຍາມເຊົ້າໆເດີພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ມາພົບມາພໍ້ກັນເນາະ ກັບເຮົາຍາມເຊົ້າໆ ຢູ່ທີ່ບ້ານນ້ອງ ອັນນ່າ ໃຈດີ ພີ່ນ້ອງເອີຍເນາະ. ປ້າ ໂອ້ ເພິ່ນຢ້ານລົມພັດໄປບໍ່ຮະ ພາກັນຫາກາງໆເນາະ ນີ້ເນາະ ພີ່ນ້ອງເອີຍ. ມາ ມາ ໂດຍ ມາ ເອົາ ດຽວເດີ ເຮົາຊິເອົາເອງເສົານີ້ນະ. ໂອເຄ ໂອເຄ. ອຶບ ອຶບ ໂອ້ ໄດ້ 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 ໄດ້ບໍ່ ໄດ້ບໍ່? ບໍ່ຕິດເດ້ຫະ ຕິດສາຍໄຟເດ້ຫະ. ໄດ້ລະ ໂອເຄ ໂອເຄ. ເອົາ ຫຍັບໄປໜ້ອຍໜຶ່ງ ຫຍັບໄປທາງບ່າວໄລ. ວິດແລ້ວ ວິດແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເສົາມັນໂຕະຕັ້ງໃຫ້ຕົງໄດ້ບໍ່ໄດ້? ມຸມຂ້ອຍກໍບໍ່ໄດ້ຕົງແລ້ວວະນີ້ເນາະ ຕົງແລ້ວເນາະ. ໂອເຄ ໄດ້ລະ. ຢ້ານ ປ້າ ຂີ້ດິນອັນໂອບແລ້ວບັດນີ້. ຈ່າຍຕັງເລີຍບັດນີ້ ຈ່າຍຕັງເລີຍ. ເມື່ອວານນີ້ອັນຢ້ານຝົນເອົາໄປບໍ່? ແມ່ນ. ເພິ່ນໄດ້ ໂດຍ ຢ້ານໄປຄືມາຍາວ. ໂດຍ ສະບາຍດີ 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 ສະບາຍດີ. ກາງ ທາງລຸງ ສະບາຍດີເດີເນາະ ທາງລຸງໜວດ ພາກັນນີ້ແຫຼະພີ່ນ້ອງ ຊ່ອຍກັນເນາະ ພາກັນກາງອັນເຕັນພີ່ນ້ອງເນາະ. ດີ ທາງເຊຟມາແຕ່ເຊົ້າແດ່ ມື້ນີ້ໄຄແດ່ເນາະ ມື້ນີ້ບໍ່ໄດ້ໃຫ້ເພິ່ນປຸງເດ້ ເອົາມາປຸງຢູ່ພີ້ເລີຍເນາະ ພໍດີໃຫ້ລຸງເຮີມໄດ້ປຸງໃຫ້ເນາະ. ດີແລ້ວ. ມັນຈັ່ງ ເພິ່ນມາແຕ່ເຊົ້າຢູ່. ບອກເພິ່ນໄວ້ເດ້ ເມື່ອວານນີ້ ເພິ່ນມາແຕ່ເຊົ້າແດ່ວ່າ ພີ່ນ້ອງເອີຍເນາະ. ຄົນມາຢູ່ດີ ມາລ້ຽງເລີຍ. ປໍ ອັນ ດີແຕ່ຝົນບໍ່ ໂດຍ ສະບາຍດີ ດີແຕ່ຝົນບໍ່ລົງ. ໂອ້ ເພິ່ນປົກ ເພິ່ນຄຸມໄວ້ຂ້າງແນ່ເນາະ ນີ້ເນາະ. ບໍ່ ເຄື່ອງສຽງມາໃໝ່ບໍ່ນີ້ ຫຼືວ່າ? ອໍ ມື້ນັ້ນນັ້ນແຫຼະເນາະ. ໂດຍ ໂອ້ ໄວ້ນີ້ແຫຼະເນາະ ມັນຈະມ່ວນເນາະ. ເຈົ້າຂອງຟ້ອນໄດ້ມື້ນີ້ເນາະ ເຈົ້າຂອງເຮືອນເນາະ. ຟ້ອນໄດ້ໃໝ່ນະ. ບໍ່ໄດ້ນອນບໍ່ຈັກ ອັນນີ້ຈັ່ງສະລຶມສະລືຢູ່. ວ້າວ ໂອ້ ໂອ້ ໃສ່ນີ້ຕົ້ມໝູບໍ່? ນະ ເອື້ອຍໄດ້ນີ້ເນາະ. ເອື້ອຍ ເອື້ອຍນ້ອງໃຈດີບໍ່? ເດັກລົງ ລົງມາປະມານ ເອົາເວີຍ ເອົານັ້ນເດ້. ບໍ່ ລາວ ບໍ່ ລາວ ເບິ່ງລາວມື້ນີ້ໜຸ່ມເດ້ມື້ນີ້ນະ. ເອົາ ອີ່ຫຼີແລ້ວເນາະ. ເອົາໄດ້ວະ ມີນິດແອວໂລດມື້ນີ້. ໜຸ່ມຂຶ້ນບໍ່? ໜຸ່ມຂຶ້ນໄດ໋ ໜຸ່ມຂຶ້ນໄດ໋ ໜຸ່ມ. ກູວ່າມາວຽນເດີເຈົ້າ ເນາະ ນີ້ເນາະ. ຍັງວ່າມື້ຄືນນີ້ມາຢູ່ຈັກ ມື້ຄືນນີ້ກະ ມື້ຄືນນີ້ຈະວ່າມາຈອບບໍ່ຈັກຕິ. ສະບາຍດີເດີພໍ່ໄກ່ເດີ. ພີ່ນ້ອງເນາະ ກັບປະມານພຸ້ນແຫຼະ 8 ໂມງ ພີ່ນ້ອງ 8 ໂມງ 9 ໂມງເນາະ. ດຽວແຂກເພິ່ນຈັ່ງມາ ພີ່ນ້ອງເນາະ. ໄປແລ້ວບໍ່? ໄປແລ້ວ. ວ້າ ສະບາຍດີ ສະບາຍດີ. ຈົກຄຳເດີອາຈານ. ຮະ? ຄຳຈານນີ້ມາຜົນ ເຮີ້ຍ ກໍຄືພາຍຸຈານເລີ່ມເປັນຄືເມື່ອວານເນາະ. ແມ່ນ ເມື່ອວານນີ້ ປ້າເນາະ. ພິລຶກອີ່ຫຼີ ບໍ່ຈັກຝົນຈັກລົມເມື່ອວານນີ້ ແບບວ່າມັນແຮງເລີຍເດ້ພີ່ນ້ອງເອີຍ ຝົນແບບມາແຕ່ພຸ້ນ ມາແຕ່ເຮືອນດອກແຄພຸ້ນ ສາດເຂົ້າມາອັນກ້ອງຕະລ່າງເຮືອນໃຈດີ ບໍ່ໄດ້ວ່າເມື່ອວານນີ້ ປາດ ພີ່ນ້ອງເອີຍເນາະ. ເອົາ ເພິ່ນກະກຳລັງກະກຽມພີ່ນ້ອງເອີຍເນາະ ອາຫານການກິນກະພຸ້ນແຫຼະ ຢູ່ລົດພຸ້ນແຫຼະພີ່ນ້ອງເອີຍເນາະ. ຕຽມມາແລ້ວບໍ່ອາຈານ? ແມ່ນ ຕຽມມາແລ້ວ ດຽວຊິໃຫ້ທາງລຸງແລະລາວປຸງເອົາ ເພາະວ່າໃຫ້ເພິ່ນຊອຍມາໃຫ້ຊື່ໆເດ້. ອໍ ປຸງເອົາເອງເນາະ. ແມ່ນໆ ເຮົາ ກໍໄດ້ຄືກັນ ເຮົາມັກແບບໃດກໍປຸງເອົາຫັ້ນນະເນາະ. ເຈົ້າກິນຫຍັງນະ? ກິນໝີ່ ໄປກິນເດີ ໄປເດີ ໝີ່ເດີ ເນາະ. ພີ່ນ້ອງເນາະ ມີພາຂວັນນຳບໍ່? ຮະ? ເຮັດພາຂວັນນຳບໍ່? ໃຜເຮັດໃຫ້? ແມ່ ແມ່ເຮັດ ບໍ່ຮູ້ຈັກພາຂວັນເນາະ. ຮ້ອງຕ່າງກັນເນາະ. ໄດ້ຕັດແລ້ວສາຍ ໂດຍ ມີ ວ່າມີແຕ່ເອົາອັນນັ້ນໃນລົດນະ ອາຫານຢູ່ໃນລົດນະເນາະ. ມີແຕ່ໄປຍົກເອົາອາຫານຢູ່ໃນລົດນະເນາະ. ມາ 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 ໃຈດີ ລຸງມາຊ່ອຍແດ່ລຸງ. ອັນນີ້ມີແຕ່ໃຫ້ລຸງເຮີມລາວປຸງ ເພາະວ່າລາວເຮັດແຊບເດ້ ລາວເປັນເຊຟເດ້. ເອົາ ນີ້ພວກນີ້ ເອົາ ອັນນີ້ຊີ້ນຕົວນີ້ ຊື້ເບິດເກືອບ 2 ລ້ານເດ້ ຊື້ຊີ້ນປະມານລ້ານເຈັດ. ແນ່ນອນນີ້ແຫຼະຊີ້ນ. ຈິງໆ ອະ ຍັງມີຢູ່ ອັນບ່າວມີ ຍັງເຫຼືອນ້ຳກ້ອນ ວ່າຍັງເຫຼືອນ້ຳກ້ອນ ນ້ຳກ້ອນ. ມີຖັງບໍ່ບາດ? ເອີ້ນຖັງເອີຍ ໃຈດີອະ ແລ້ວໃຈດີແລ້ວໄປເຈີຖັງໃຜລະ? ນ້ຳກ້ອນສອບໜຶ່ງ. ມາເອີຍ ມາ ເອົາ ປຽກເດ້ ປຽກຫາມເອົາ. ເອົາລຸງ ກັບລຸງໜວດນະ. ປຽກເດ້ ຮັບໄດ້ຢູ່ ປຽກເດ້ ບໍ່ໄດ້ສອບເປົ່າເດ້ ສອບຄືບໍ່ໄດ້ກັນເດ້ເນາະ. ສອບໜຶ່ງກໍປະມານຈັກກິໂລ ປະມານ 30 ໄດ້ບໍ່? ມີແຕ່ຫາອັນນັ້ນຖັງມາໃສ່ ມີບໍ່? ເຮືອນຈິງໆ ມີບໍ່? ອັນກະຕິກກໍມີ ບໍ່ມີບໍ່ກະຕິກ? ໂດຍ ເອົາກະຕິກເອົາມາໃສ່ອະ. ພາກັນເຮັດໝູແລະຕົ້ມແຕ່ເຊົ້າພຸ້ນ. ຄົນມາພຸ້ນແຫຼະ ຈັ່ງອັນນັ້ນເນາະ ຈັ່ງອັນປຸງເນາະ ລໍໃຫ້ແຂກມາກ່ອນ. ໄປຢືມຖັງໃຜ ຊິໄປຢືມຖັງໃຜນະ? ໄປໜ້ອຍເນາະ. ຮະ ຕົ້ນກ້ວຍ ສາວເລີຍມື້ນີ້ເນາະ ກັບຜູ້ສາວເດ້ມື້ນີ້ເນາະ. ສາວເຕັມຕົວແລ້ວ. ໂອ້ ໃສ່ເສື້ອ ຄືລູກສາວ. ເບິ່ງທາງຫຼັງນີ້ ຄືບໍ່ແມ່ນແມ່ໃຈດີພີ່ນ້ອງເອີຍເນາະ ຄືແບບເອື້ອຍກັບນ້ອງນະ. ດອກ ພໍ່ໃຈດີຈະມາວຽນຕະຫຼອດເນາະ. ໂອ້ຍ ພີ່ນ້ອງເອີຍເນາະ. ຮະ ຕູ້ນະ? ໂອ້ຍ ວາງແຖວນັ້ນກໍໄດ້ ຊິເປັນຫຍັງ. ໄປ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ແມ່ໃຈດີມື້ນີ້ເປັນຜູ້ສາວໄດ໋ມື້ນີ້ນະເນາະ. ໄປ ເປັນຜູ້ສາວເຖົ້າແລ້ວເນາະ. ຜູ້ສາວເຖົ້າ. ໂອ້ຍ ເຖົ້າຈັ່ງໃດ ຍັງບໍ່ໄດ້ເຖົ້າ. ບໍ່ໄດ້ມີອັນນັ້ນບໍ່? ບໍ່ມີເຂົ້າເປືອກເຂົ້າສານບໍ່? ມີແຕ່ເອົາໃນນີ້ນະ. ກະຕັກມາໃສ່ແຫຼະ ເຊົ້ານີ້. ນຸ່ງໂມງແຕ່ນຸ່ງຂາວ. ຕາມຈິງນະ ຊຸມເຈົ້ານະຊິຕຽມໄວ້ແຕ່ມື້ວານນີ້ພຸ້ນ. ແຕ່ມື້ວານນີ້ນຸ່ງຂາວແຕ່ມື້ແລງຈົນຮອດ 1 ໂມງກາງຄືນກັບຊາວນາ. ໂອ້ ໂພດໂພ. ຕັກໄວ້ແລ້ວກໍເອົາມາໄວ້ຢູ່ໃນນີ້ແຫຼະພີ່ນ້ອງເອີຍເນາະ. ເຂົ້າເປືອກ ເຂົ້າເປືອກເຂົ້າສານເອົາມາໄວ້ຢູ່ນີ້ກໍພໍແຫຼະ. ໄດ້ໝາກພ້າວກັບອັນນີ້ກໍພໍແຫຼະເນາະ ໝາກກ້ວຍໝາກພ້າວ ຖືວ່າຂາດບໍ່ໄດ້ຕອນນີ້ເນາະ. ນ້ຳພີ່ນ້ອງເອີຍເນາະ ເຕັມລະບົບພີ່ນ້ອງເອີຍເນາະ ຊິເປັນນ້ຳເປັບຊີ ນ້ຳສົ້ມ ນ້ຳອັນນີ້ໃຫ້ແຂກທີ່ວ່າມານີ້ແຫຼະ ມາໃນງານນີ້ແຫຼະພີ່ນ້ອງເອີຍເນາະ. ເນາະ ເນາະ ແຂກຄົນເພິ່ນກະກຳລັງເດ້ພີ່ນ້ອງ ກຳລັງຊິທະຍອຍມາເດ້ເນາະ. ອ້າວ ສະບາຍດີ. ພໍ່ ເອີຍ ບໍ່ແມ່ນ ອັນແມ່ນ້ອງລ້ຽງ ແລ້ວກະພໍ່ ແມ່ນ້ອງໄກ່ ພີ່ນ້ອງ ຢາກເວົ້າພໍ່ຕະຫຼອດເນາະ. ສາວຫັນ ພີ່ນ້ອງເອີຍເນາະ. ຊຸມເຈົ້າພາກັນໜຶ້ງເຂົ້າຕັ້ງແຕ່ຈັກໂມງ? ໜຶ້ງເຂົ້າ ແມ່ຈຶ່ງ ແມ່ໃຈດີ ແມ່ໃຈດີໜຶ້ງ ລາວຕື່ນໜຶ້ງເຂົ້າຕັ້ງແຕ່ ບໍ່ແມ່ນ 1 ໂມງກາງຄືນບໍ່ຈັກນີ້ເນາະ. ແຕ່ 7 ໂມງຮອດ 1 ໂມງເຂົາກໍມາ 7 ໂມງແລງ. ໂດຍ. ໂອ້ໂຫ ເອົາ ຊ່ອຍກັນ ຊ່ອຍກັນເນາະ. ຟ້າ ເພິ່ນພຸ້ນແຫຼະພີ່ນ້ອງ ເພິ່ນນັ້ນ ຊິໃສ່ກ່ອງໂຟມມ້ຽນ ເພິ່ນໜຶ້ງແລ້ວ ແລ້ວກໍເອົາໃສ່ກ່ອງໂຟມມ້ຽນເນາະ. ເຂົ້າຝັ່ງນີ້ມາເບິ່ງທາງບ່າວດີເພິ່ນເນາະ. ໂອ້ ອັນນັ້ນແລ້ວລຽບຮ້ອຍແລ້ວບໍ່? ຈ້ຳແລ້ວແລ້ວບໍ່? ຍັງ. ຍັງບໍ່? ຍັງ ເຮົາຍັງ ອັນນັ້ນ ເຮົາຢາກໃຫ້ເຂົາຈ້ຳເນື້ອໂຕແຂນຢູ່ນີ້ເລີຍ. ໝູນ້ອຍເນາະ ພໍດີເນາະ. ພໍດີ ມັນບໍ່ອັນນັ້ນປານໃດພີ່ນ້ອງເອີຍເນາະ. ໄກ່ນ້ອຍໆເລີຍ. ຕົ້ມບໍ່ດົນປານໃດ. ຍັງໃຫຍ່ໆໜຶ່ງ. ຂາມັນປະມານ ພໍດີກິນນະ ເວົ້າງ່າຍໆ ພີ່ນ້ອງເນາະ. ແຊບໄດ້ກິນ. ແບບວ່າຄັນວ່າອັນຍ່າງກິນກໍ ໂອ້ ຄັກ ໝູເນາະ. ແມ່ນ. ໝູລາດພີ່ນ້ອງເນາະ. ໂອ້ ໂອ້ ຄັກໆໆໆ. ໄກ່ຍັງຕົ້ມແລ້ວແລ້ວບໍ່? ໄກ່ພຸ້ນເຂົາຕົ້ມຢູ່ພຸ້ນ. ຕົ້ມຢູ່ໃສ? ຢູ່ເຮືອນເຂົາອີຫຼາ. ຕົ້ມຢູ່ເຮືອນນ້ອງດອກແຄບໍ່? ແມ່ນ. ອັນໄກ່ໃສ່ປຸງ ເອີຍ ໃສ່ພາຂວັນນັ້ນແຫຼະພີ່ນ້ອງເນາະ ໃສ່ພາຂວັນໃສ່ຫຍັງຫັ້ນແຫຼະເນາະ. 4 ລ້ານເນາະ. ໂດຍ. ໄປດີ. ງານພິເສດເດ້ມື້ນີ້ເນາະ. ຊາວສີດອກແຄ ຊາວສີດອກແຄ. ອັນນັ້ນໄກ່ເພິ່ນຕົ້ມຢູ່ເຮືອນເຈົ້າບໍ່? ໂດຍ ພໍ່ນ້ອງລ້ຽງໄປຕົ້ມ. ຈັກໂຕເດ້ເນາະ? ນ້ອງກະຍັງບໍ່ທັນເບິ່ງ ໄກ່ວ່າຈັກໂຕເດ້. ຊ່າງເພິ່ນກະຍັງບໍ່ເຫັນຢູ່ພີ່ນ້ອງເນາະ. ຊ່າງຍັງບໍ່ມາເນາະ. ຊ່າງແຫຼະ. ລາວກໍມາເນາະ. ມາແຫຼະ ຕ້ອງມາແຫຼະ ຊ່າງເພິ່ນ. ຖ້າບໍ່ມີຊ່າງນີ້ກໍ ຄັກແລ້ວເນາະ. ມັນກໍບໍ່ຄັກແລ້ວເຮືອນອັນນັ້ນ ເຮືອນແລ້ວກໍແລ້ວຍ້ອນຊ່າງຫັ້ນແຫຼະ. ໂດຍ. ຖ້າເບິ່ງ ຄະແນນວ່າເພິ່ນບໍ່ຕິດວຽກໃດ ຄະແນນວ່າເພິ່ນຕິດວຽກຕິດຫຍັງກໍສົງໄສຊິບໍ່ໄດ້ເຫັນເພິ່ນແຫຼະພີ່ນ້ອງເອີຍເນາະ. ປະມານ 8 ໂມງ ຖ້າເບິ່ງ 8 ໂມງ 9 ໂມງໄປ ຖ້າບໍ່ເຫັນແລ້ວກະ ກັບເພິ່ນຕິດວຽກເທົ່ານັ້ນແຫຼະເນາະ. ຄົນກໍປະມານ ຄືທີ່ເວົ້າແລ້ວ ປະມານ 7-8 ໂມງ. ອ້າວ ໝາໂຕນີ້ຂຶ້ນໄປຫຍັງອັນນີ້? ໂອ້ຍ ພີ່ນ້ອງເອີຍເນາະ ກະປະມານນີ້ເນາະ. ພາບບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ຢູ່ເຮືອນຢູ່ຊານນ້ອງໃຈດີເພິ່ນ ພີ່ນ້ອງເອີຍເນາະ. ເຕັນເຮົາກະກາງແລ້ວລຽບຮ້ອຍແລ້ວເນາະ ກະເຮົາມີແຕ່ລໍຍົກເຂົ້າຍົກນ້ຳ ມັນທາງແຂກເພິ່ນພຸ້ນແຫຼະ ພີ່ນ້ອງ ເວລາເພິ່ນມາ ອັນນີ້ພີ່ນ້ອງເນາະ ມາຮ່ວມສະແດງຄວາມຍິນດີກັບນ້ອງເພິ່ນຂຶ້ນບ້ານໃໝ່ໃສ່ຫຍ້າເຕັມ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ຂອບຄຸນຫຼາຍໆ ຂອບຄຸນເນາະ ທາງອ້າຍນ້ອຍເນາະ ກັບທີມງານເນາະ ແລ້ວກໍຂອບຄຸນທາງພໍ່ສົມນຶກຫຼາຍໆເນາະ ທີ່ຊື້ອາຫານການກິນເນາະ ຂຶ້ນບ້ານໃໝ່ນ້ອງເພິ່ນນີ້ແຫຼະເນາະ. ກໍຂອບຄຸນຫຼາຍໆເດີພໍ່ເດີເນາະ. ຂໍໃຫ້ພໍ່ຢູ່ດີມີແຮງເນາະ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດການງານຫຍັງ, ທຸລະກິດຫຍັງ ກະຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີເນາະ. ທັງພໍ່ສົມນຶກເນາະ, ຂອບຄຸນຫຼາຍໆເນາະ, ຂອບຄຸນ FC ທຸກໆຄົນເນາະ ພີ່ນ້ອງທີ່ມາຮັບຊົມຄລິບເດີ ພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເນາະ EP ນີ້ກະໄປແລ້ວ, ພໍ້ກັນໃໝ່ພີ່ນ້ອງ. ສະບາຍດີພີ່ນ້ອງ.